ນ້ອຍກະມາອີກຮ້ານໜຶ່ງເນາະ ກໍຖືວ່າເພິ່ນຂາຍແຖວໆນີ້ແຫຼະ. ຖືວ່າເຮົາມາ ເຮົາເດີນທາງມາ ເຮົາກໍຈະເຫັນໃນຫຼາຍໆຮ້ານເນາະ ບາງຄົນກໍຂາຍໝາກນັດ ບາງຄົນກໍຂາຍ ນີ້ກໍຄືໝາກສົ້ມໂອເນາະ ໝາກສົ້ມໂອ ຖືວ່າ ໂອ້ ງາມຫຼາຍ ງາມຫຼາຍ. ເປັນໝາກສົ້ມໂອເນາະ ຖືວ່າປູກຢູ່ລາວນີ້ແຫຼະພໍ່ແມ່ພີ່ນ້ອງ ແຕ່ເປັນສາຍພັນຕ່າງປະເທດເນາະ ເຮົາກໍປູກຢູ່ລາວເຮົາກໍຕົວນັ້ນ ຕົວນັ້ນກໍຈະມີລູກຈະມີຄວາມສວຍງາມເນາະ ແບບວ່າຈ່ວຍໆ ຕົວນີ້ກໍຈະເປັນຂຽວໆນະ. ຕົວນີ້ເພິ່ນກໍຈະປອກເນາະ ມີ 40 50 55 45 ມີຫຼາຍລາຄາ. ເມື່ອຊື້ເພິ່ນກໍມີແຈ່ວແຖມ ແຖມໃຫ້ ກໍລູກຄ້າກໍກິນເລີຍເພິ່ນວ່າ. ລາຄາແມ່ນຕາມນີ້ແມ່ນບໍ່ແມ່ຄ້າ? ໂດຍ ໂດຍ. ໂອ້ ລາຄາແມ່ນຕາມນີ້ເນາະ ມີແຕ່ວ່າເລີ່ມຕົ້ນຢູ່ທີ່ເປັນ 40 45 50 ຮອດ 60 ກໍຍັງມີເນາະ. ວ່າສົ້ມບໍ່ ຫຼືຫວານ? ມັນຈະມີໂຕຫວານເດ້. ໂອ້ ມີໂຕຫວານແດ່ ໂຕສົ້ມແດ່ ແລ້ວແຕ່ລູກຄ້າມັກເນາະ. ແບບວ່າ ຖ້າວ່າຢາກໄດ້ສົ້ມ ແມ່ຄ້າກໍຈະຈັດໃຫ້ ຖ້າວ່າຢາກໄດ້ຫວານ ແມ່ຄ້າກໍຈະຈັດໃຫ້ ເພາະວ່າເພິ່ນກໍມີປອກຮຽບຮ້ອຍເນາະ. ຜູ້ໃດບໍ່ຢາກປອກກໍຊິເອົາໄປປອກເອງ ກໍສາມາດຊື້ໄດ້ເນາະ ກໍມີແບບເຫຼືອງແບບຂຽວ. ຖືວ່າລູກມັນມີຄວາມສວຍງາມອີ່ຫຼີເນາະ ເປັນຈ່ວຍໆ ຄືວ່າເປັນຄືລູກທໍ້ລູກຫຍັງໄປ. ແມ່ຄ້າມາຂາຍຢູ່ນີ້ປະຈຳບໍ່? ມາເລື້ອຍໆ? ໂອ້ຍ ແມ່ນ. ຂາຍປະຈຳເດ້ເນາະ. ແມ່ນ. ສົມມຸດວ່າຍາມນີ້ມັນເບິດຫັ້ນເດ ຍາມເບິດເຮົາເອົາຫຍັງມາຂາຍ? ຕາມລະດູ. ເອົາ ຂາຍໝາກໄມ້ຕາມລະດູ ເພິ່ນວ່າ. ກໍເປັນການສ້າງລາຍໄດ້ໃຫ້ກັບພໍ່ແມ່ປະຊາຊົນໃນເຂດນີ້ເນາະ. ເອົາ ກາຍໄປກາຍມາກໍຢ່າລືມສະໜັບສະໜູນເພິ່ນເດີ ຢູ່ໜ້າສະໜາມກິລາຫຼັກ 16 ເນາະ ໝາກສົ້ມໂອເນາະ. ຂອບໃຈຫຼາຍໆເນາະ. ມຸມນີ້ເຮົາກໍຈະເຫັນໂຄງການກໍ່ສ້າງທີ່ຢູ່ທາງດ້ານໜ້າສວນວັດທະນະທຳລ້ານຊ້າງເນາະ. ຖືວ່າກາຍໄປກາຍມາກໍສະດຸດຕາແລ້ວ ເພາະວ່າອັນນັ້ນເປັນໂຄງການຂະໜາດໃຫຍ່ເນາະ ຖືວ່າເມື່ອສ້າງສຳເລັດແລ້ວກໍຈະມີຄວາມສວຍງາມ ກໍເປັນແລນມາກອີກແຫ່ງໜຶ່ງ ທີ່ວ່າເຮັດໃຫ້ຜູ້ຄົນຢາກມາທ່ຽວມາຊົມຍັງນະຄອນຫຼວງຫຼາຍຂຶ້ນ. ມາອີກຈຸດໜຶ່ງເນາະ ທີ່ວ່າໃກ້ໆກັນນີ້ແຫຼະ ເພິ່ນກໍມີຂາຍລູກປາເນາະ ຖືວ່າລູກປານານາຊະນິດ ເພາະວ່າລະດູນີ້ກໍຄືເດືອນກໍລະກົດ ເປັນລະດູປ່ອຍປູປ່ອຍປາເນາະ ເປັນລະດູແຜ່ພັນຂອງປູຂອງປາ ກໍຖືວ່າມີຄວາມເໝາະສົມທີ່ສຸດທີ່ວ່າຈະເອົາລູກປາລົງໄປປ່ອຍລົງໜອງເພື່ອລ້ຽງເພື່ອກິນເນາະ ພໍ່ແມ່ພີ່ນ້ອງ. ເພິ່ນກໍຈະຫ້ອຍຂາຍຕາມທຳມະຊາດເລີຍເນາະ ເພິ່ນວ່າ. ເຮົາກໍມີປູມີປາຫຼາຍ ມີ ໂອ້ ຫຼາຍຊະນິດ ດຽວຈະໃຫ້ເບິ່ງ. ເພິ່ນກໍຈະວາງຂາຍແນວນີ້ແຫຼະເນາະ. ເອົາ ຜູ້ໃດຢາກໄດ້ລູກປູລູກປາ ກາຍໄປກາຍມາໃນຕໍ່ໜ້າສະໜາມກິລາຫຼັກ 16 ກໍສາມາດມາຊື້ຊ່ວຍເພິ່ນ ຫຼືວ່າອຸດໜູນເພິ່ນໄດ້ເນາະ. ນີ້ ຂາຍກັນຈະໆນີ້ແຫຼະ ແຄມທາງໂລດວ່າ. ບ່າວນ້ອຍກໍໄດ້ກາຍມາອີກຮ້ານໜຶ່ງເນາະ ກໍຖືວ່າຢູ່ຕໍ່ໜ້າສະໜາມກິລາຫຼັກ 16 ນີ້ແຫຼະ ກໍມາເຫັນເພິ່ນຂາຍເບ້ຍໄມ້ເນາະ. ຖືວ່າມີຫຼາຍເບ້ຍເນາະ ທັງເບ້ຍໄຜ່ ຕົວນີ້ເບ້ຍໄຜ່ເນາະ ເບ້ຍເຂົາເອີ້ນວ່າ ໄຜ່ກິມຈຸ ໄຜ່ກິມຈຸກໍຖືວ່າເປັນພືດເສດຖະກິດຄືກັນເນາະ ຖືວ່າປູກກິນໜໍ່ ບໍລິໂພກໜໍ່ເນາະ ກໍຖືວ່າປູກງ່າຍ ດູແລບົວລະບັດບໍ່ຫຍຸ້ງຍາກເນາະ. ດຽວບ່າວນ້ອຍກໍຈະພາຍ່າງມາຈຸດນີ້ ນີ້ກໍແມ່ນເບ້ຍອິນທະຜາລຳເນາະ ເປັນອິນທະຜາລຳ ຖືວ່າ 6 ເດືອນແລ້ວເນາະ ນີ້ເຂົ້າ 6 ເດືອນແລ້ວ 5 ເດືອນ 6 ເດືອນ ຖືວ່າໃຫຍ່ສ່ຳນີ້ ຖືວ່າເປັນເບ້ຍໃຫຍ່ເນາະ ເບ້ຍໝາກພ້າວນ້ຳຫອມ. ຕົວນີ້ກໍເປັນເບ້ຍໝາກພ້າວນ້ຳຫອມເນາະ ກໍຖືວ່າເພິ່ນກໍມາວາງຈຳໜ່າຍຄືກັນ. ນອກຈາກນີ້ກໍຍັງມີເບ້ຍມ່ວງ ເບ້ຍມ່ວງເປັນຕໍກິ່ງເນາະ ກໍຖືວ່າເອົາໄປປູກແລ້ວກໍອອກດອກອອກໝາກເລີຍ ລະດູການ ກໍຖືວ່າ ນີ້ກໍເປັນເບ້ຍໝາກສົ້ມໂອ ເບ້ຍໝາກນາວ ເບ້ຍຜັກຄາກໍມີ, ໝາກສີດາກໍມີ, ໝາກຕອງກໍມີ. ໂອ້ ຖືວ່າຫຼາຍ. ຕົວນີ້ກໍເປັນລະມຸດລຳໄຍ, ໝາກຂຽບ, ໝາກກອກນ້ຳກໍມີ. ໂອ້ ຄັກໆໆໆໆ ຖືວ່າຜູ້ໃດຢາກໄດ້ເບ້ຍໄມ້ ກາຍໄປກາຍມາແຖວຫຼັກ 16 ສະໜາມກິລາຫຼັກ 16 ກໍມາຊື້ ມາຈັບຈອງ ມາເລືອກເອົາໄດ້ເນາະ ເພິ່ນວ່າ. ຖືວ່າເປັນອີກໜຶ່ງທຳເລ ໜຶ່ງຈຸດທີ່ວ່າຜູ້ຄົນ ພໍ່ແມ່ປະຊາຊົນມັກນຳເອົາສິນຄ້າມາວາງຂາຍ ບໍ່ວ່າຈະເປັນໝາກໄມ້ ເປັນເບ້ຍໄມ້ ຫຼືວ່າປີ້ງນັ້ນປີ້ງນີ້. ອັນນີ້ກໍເປັນໝາກນັດເນາະ ເພິ່ນວ່າໝາກນັດສາຍພັນນ້ຳເຜິ້ງ ວ່າຫວານແຊບຫອມ. ນີ້ຖືວ່າລະດູນີ້ກໍໝາກນັດກໍຫຼາຍເນາະ ພໍ່ແມ່ພີ່ນ້ອງ ກໍຖືວ່າຫຼາຍ ແລ້ວກໍລາຄາບໍ່ແພງ ຖືວ່າແຊບຫວານ. ຖືວ່ານີ້ກໍອາດຈະເປັນໜ່ວຍ 10 ພັນ 10 ພັນ 15 ພັນ 20 ພັນເນາະ ເພິ່ນກໍຈະຈອດຂາຍນີ້ແຫຼະ. ເຮົາຊື້ມາແຕ່ໃສ ເອົາມາແຕ່ໃສອ້າຍ? ປູກເອງບໍ່ ຫຼືວ່າມີສວນ? ຊື້ເຂົາເຈົ້າມາ. ອໍ ຮັບເຂົາເຈົ້າມາຂາຍຕໍ່ເນາະ. ຖືວ່າເປັນສາຍພັນນ້ຳເຜິ້ງ. ແມ່ນ. ສາຍພັນນ້ຳເຜິ້ງນີ້ມັນພິເສດແນວໃດ? ມີແຕ່ວ່າມັນຫວານ ຫວານຫອມ. ແມ່ນ ຫວານຫອມ. ໂອ້ ລັກສະນະທຳມະດາແລ້ວມັນບໍ່ຫອມບໍ່ຫວານ. ໂອ້ ຖ້າທຳມະດາຈະສົ້ມ ຈະບໍ່ຫວານເນາະ. ອັນນີ້ສາຍພັນນ້ຳເຜິ້ງມັນຈະຫວານຫອມ ຖືວ່າແຊບເນາະ ສະຫຼຸບແລ້ວແຊບຫຼາຍ. ຖືວ່າມີຫຼາຍລາຄາແມ່ນບໍ່ອ້າຍ? ມີຫຼາຍລາຄາ ມີ 10 15 ເລີ່ມຕົ້ນແຕ່ວ່າ 10 15 20 30 ຂຶ້ນເມືອຕາມຂະໜາດ ເພິ່ນວ່າ. ໃຫ້ວ່າລູກຄ້າມາຊື້ນີ້ບໍລິການປອກໃຫ້ພ້ອມ. ແມ່ນ. ປອກສົດໆໂລດເນາະ. ເຮົາຈະໃຫ້ເຫັນເພິ່ນ ອ້າຍເພິ່ນກຳລັງປອກເນາະ. ແລ້ວອັນນີ້ກໍຖືວ່າເພິ່ນກໍປອກຢູ່ກັບສະຖານທີ່ເລີຍເພິ່ນວ່າ ລູກຄ້າມາຊື້ກໍປອກໃຫ້ເລີຍເພິ່ນວ່າ. ຂາຍມາດົນແລ້ວບໍ່? ດົນແລ້ວ. ດົນແລ້ວເນາະ. ແມ່ນ. ຍາມໝາກນັດເບິດນີ້ ອ້າຍຂາຍຫຍັງ? ຍາມໝາກນັດກໍ ຂາຍໝາກໄມ້ຕາມລະດູການບໍ່? ແມ່ນ ຂາຍໝາກໄມ້ຕາມລະດູການ. ໝາກໂມບໍ ໝາກກ້ຽງ ນ້ຳບາກ ໂອ້ ກ້ຽງວັງວຽງ. ໂອ້ ໝາກກ້ຽງວັງວຽງ ໝາກໂມຫຍັງ ແມ່ນ ຕາມລະດູການເນາະ. ແມ່ນ. ຄືວ່າຊ່ວງນີ້ຍາມໝາກນັດ ເຮົາກໍຂາຍໝາກນັດ. ແມ່ນ ຊ່ວງຍາມໝາກນັດ. ຄືວ່າເຮົາໄປຮັບເຂົາເຈົ້າມາເນາະ ມີຂາປະຈຳຮັບມາຂາຍຕໍ່. ເອົາ ຂອບໃຈຫຼາຍໆອ້າຍ. ປ້ານ້ອຍກໍຊິຊື້ຊ່ອຍພໍ່ຄ້າເພິ່ນເນາະ ໜ່ວຍ 20 ພັນເພິ່ນວ່າ. ປ້ານ້ອຍຊິເອົາເມືອກິນ ບໍ່ໄດ້ກິນດົນແລ້ວ. ໂອ້ຍ ແຊບແທ້ໆນີ້.